ເປີດກອງປະຊຸມໃຫຍ່ຄັ້ງທີ 3 ຊາວໜຸ່ມອົງການກວດສອບແຫ່ງລັດ ເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ພ້ອມທັງວາງທິດທາງແຜນການສູ້ຊົນໃນຕໍ່ໜ້າ ແລະ ປ່ອນບັດຄັດເລືອກເອົາເລຂາຄະນະບໍລິຫານງານຊາວໜຸ່ມຊຸດໃໝ່. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ພຶດສະພາ 2025 ທີ່ອົງການກວດສອບແຫ່ງລັດ ພາຍໃຕ້ການເປັນປະທານຂອງສະຫາຍ ແສງເພັດ ສີຫາວົງ ກຳມະການຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມອົງການກວດສອບແຫ່ງລັດ, ໂດຍການເຂົ້າຮ່ວມຂອງສະຫາຍ ວຽງທະວີສອນ ເທບພະຈັນ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກ, ອົງການກວດສອບແຫ່ງລັດ, ຕະຫຼອດຮອດສະມາຊິກຊາວໜຸ່ມທົ່ວອົງການກວດສອບແຫ່ງລັດເຂົ້າຮ່ວມ. ກອງປະຊຸມໄດ້ຮັບຟັງຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກຊາວໜຸ່ມອົງການກວດສອບແຫ່ງລັດຄັ້ງທີ 2 ໃນຕະຫຼອດໄລຍະ 5 ປີທີ່ຜ່ານມາ, ໂດຍໄດ້ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດຕາມບົດບາດ, ຂອບເຂດ, ສິດ ແລະ ໜ້າທີ່ວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ, ເພື່ອປະກອບສ່ວນເຂົ້າໃນການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທາງດ້ານການເງິນ, ງົບປະມານ, ກໍຄືການປົກປັກຮັກສາ ແລະ ສ້າງສາປະເທດຊາດ. ການສຶກສາອົບຮົມສະມາຊິກຊາວໜຸ່ມໄດ້ດຳເນີນໄປຢ່າງເປັນປົກກະຕິ ແລະ ຕໍ່ເນື່ອງ ໂດຍຫຼາຍຮູບການ ເປັນຕົ້ນ ນຳພາການເຂົ້າຮ່ວມເຊື່ອມຊຶມແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍຂອງລັດ, ບັນດາມູນເຊື້ອປະຫວັດສາດຂອງຊາດ, ຂອງພັກ, ການດຳເນີນຊີວິດປະຈຳເດືອນ, ເຂົ້າຮັບຟັງປາຖະກະຖາ ແລະ ເຊື່ອມຊຶມບັນດາເອກະສານສຳຄັນຕ່າງໆ ທີ່ຄະນະພັກ, ຄະນະນຳຈັດຂຶ້ນໃນແຕ່ລະໄລຍະ, ໄປທັດສະນະສຶກສາ, ເດີນຕາມຮອຍປະຫວັດສາດ, ພົບປະແລກປ່ຽນບົດຮຽນກັບພາກສ່ວນຕ່າງໆອ້ອມຂ້າງສູນກາງ. ຕະຫຼອດໄລຍະທີ່ຜ່ານມາ ໄດ້ເຂົ້າຮ່ວມຂະບວນການສຶກສາອົບຮົມທີ່ການຈັດຕັ້ງພາຍໃນ ແລະ ພາຍນອກຈັດຂຶ້ນໃນແຕ່ລະໄລຍະ. ເມື່ອທຽບໃສ່ຄາດໝາຍສູ້ຊົນທີ່ກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 2 ແມ່ນລື່ນຄາດໝາຍ 12 ສ່ວນຮ້ອຍ. ໄດ້ຄົ້ນຄວ້າ ແລະ ນຳສະເໜີຄະນະພັກໂຮມໜ່ວຍຊາວໜຸ່ມຮາກຖານ, ກົມນິຕິກຳເຂົ້າກັບສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບມາເປັນໜຶ່ງໜ່ວຍ ຕາມການປັບປຸງກົງຈັກເບື້ອງລັດ, ເຊິ່ງປັດຈຸບັນແມ່ນມີ 10 ໜ່ວຍຮາກຖານຂຶ້ນກັບ, ທຽບໃສ່ຕົ້ນສະໄໝແມ່ນຫຼຸດລົງໜຶ່ງໜ່ວຍ. ຄົ້ນຄວ້າ ແລະ ນຳສະເໜີຄະນະພັກພິຈາລະນາອະນຸມັດ ບົ່ງໂຕແຕ່ງຕັ້ງຄະນະໜ່ວຍຊາວໜຸ່ມຮາກຖານ ປ່ຽນແທນບັນດາສະຫາຍຄະນະໜ່ວຍທີ່ໄດ້ຖືກສັບຊ້ອນໄປຮັບຜິດຊອບໜ້າທີ່ໃໝ່ ຈຳນວນ 20 ສະຫາຍ ຂອງແປດໜ່ວຍຊາວໜຸ່ມຮາກຖານທີ່ຂຶ້ນກັບຕົນ, ໂດຍມີຄະນະບໍລິຫານງານຊາວໜຸ່ມເປັນກຳມະການຄະນະພັກໜຶ່ງສະຫາຍ, ເປັນເລຂາໜ່ວຍພັກສາມສະຫາຍ, ເປັນຄະນະໜ່ວຍພັກ 22 ສະຫາຍ, ທຽບໃສ່ເມື່ອກ່ອນເຫັນວ່າເພີ່ມຂຶ້ນ 40 ສ່ວນຮ້ອຍ ແລະ ດ້ານວຽກງານອື່ນໆກໍມີຜົນສຳເລັດ. ພ້ອມນີ້ກອງປະຊຸມຍັງໄດ້ວາງທິດທາງແຜນການໃນຕໍ່ໜ້າ ແລະ ປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່ຕື່ມອີກ.